ເລື່ອງການດຳລົງຊີບຊອບໂດຍທິດຫົກຂອງຄາລະວາດ. ຂ້າແຕ່ພະອົງຜູ້ຈະເລີນ, ໃນອະລິຍະວິໄນ ມີການນອບນ້ອມຕໍ່ທິດທັງຫົກແນວໃດ? ຂ້ານ້ອຍພະອົງຈົ່ງຊົງສະແດງທຳທີ່ເປັນການນອບນ້ອມຕໍ່ທິດທັງຫົກໃນອະລິຍະວິໄນເຖີດ. ຄະຫະບໍດີບຸດ, ເມື່ອໃດອະລິຍະສາວົກລະເສຍໄດ້ຊຶ່ງກຳກິເລດສີ່ປະການ, ບໍ່ກະທຳກຳອັນເປັນບາບໂດຍຖານະທັງສີ່ ແລະ ບໍ່ເສບທາງເສື່ອມແຫ່ງໂພຄະຫົກທາງ, ເມື່ອນັ້ນເຂົາຊື່ວ່າເປັນຜູ້ປາສະຈາກກຳອັນເປັນບາບລວມ 14 ຢ່າງ, ເປັນຜູ້ປິດກັ້ນທິດທັງຫົກໂດຍສະເພາະແລ້ວ. ໂດຍອາການຢ່າງນີ້ ຊື່ວ່າເຂົາປະຕິບັດແລ້ວເພື່ອຊະນະໂລກທັງສອງ, ທັງໂລກນີ້ ແລະ ໂລກອື່ນ, ອັນເຂົາປາລົບກະທຳຄົບຖ້ວນແລ້ວ. ເຂົາເຂົ້າເຖິງສຸຄະຕິໂລກສະຫວັນ ພາຍຫຼັງແຕ່ການຕາຍ, ເພາະການກະທຳແຫ່ງກາຍດັ່ງນີ້. ກຳກິເລດສີ່ປະການອັນອະລິຍະສາວົກນັ້ນລະເສຍໄດ້ແລ້ວເປັນແນວໃດນໍ? ຄະຫະບໍດີບຸດ, ປານາ ກຳກິເລດ, ອະທິນນາທານເປັນກຳກິເລດ, ກາເມສຸມິດສາຈານເປັນກຳກິເລດ, ມຸສາວາດເປັນກຳກິເລດ, ກຳກິເລດສີ່ເປັນກຳອັນອະລິຍະລະຂາດແລ້ວ. ອະລິຍະສາວົກບໍ່ກະທຳກຳອັນເປັນບາບໂດຍຖານະທັງສີ່ເປັນແນວໃດນໍ? ຜູ້ເຖິງຊຶ່ງສັນທະຄະຕິ ຊື່ວ່າກະທຳກຳອັນເປັນບາບ, ຜູ້ເຖິງຊຶ່ງໂທສາຄະຕິ ຊື່ວ່າກະທຳກຳອັນເປັນບາບ, ຜູ້ເຖິງຊຶ່ງໂມຫະຄະຕິ ຊື່ວ່າກະທຳກຳອັນເປັນບາບ, ຜູ້ເຖິງພະຍາຄະຕິ ຊື່ວ່າກະທຳກຳອັນເປັນບາບ. ຄະຫະບໍດີບຸດ, ເມື່ອໃດອະລິຍະສາວົກບໍ່ເຊິ່ງເຖິງສັນທະຄະຕິ, ບໍ່ເຖິງເຊິ່ງໂທສະຄະຕິ, ບໍ່ເຊິ່ງເຖິງໂມຫະຄະຕິ, ບໍ່ເຖິງເຊິ່ງພະຍາຄະຕິ, ເມື່ອນັ້ນຊື່ວ່າບໍ່ກະທຳກຳອັນເປັນບາບໂດຍຖານະທັງສີ່ເຫຼົ່ານີ້ດັ່ງນີ້. ອະລິຍະສາວົກບໍ່ເສບທາງເສື່ອມແຫ່ງໂພຄະຫົກທາງເປັນແນວໃດນໍ? ຄະຫະບໍດີບຸດ, ການຕາມປະກອບໃນທຳເປັນທີ່ຕັ້ງແຫ່ງຄວາມປະໝາດ ເນື່ອງໂດຍຂອງເມົາ ຄືສຸລາ ແລະ ເມໄລ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນການທ່ຽວເຮຮາໃນເວລາວິການ ເປັນທາງເສື່ອມແຫ່ງໂພຄະ. ການທ່ອງທ່ຽວໄປໃນທີ່ຊຸມນຸມແຫ່ງຄວາມເມົາ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນທຳເປັນທີ່ຕັ້ງແຫ່ງຄວາມປະໝາດ ຄືການພະນັນ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນຄວາມມີມິດຊົ່ວ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນທາງຂຽດຄ້ານ ເປັນທາງເສື່ອມແຫ່ງໂພຄະ. ຄະຫະບໍດີບຸດ, ອະລິຍະສາວົກເປັນຜູ້ປິດກັ້ນທິດທັງຫົກໂດຍສະເພາະແລ້ວເປັນແນວໃດນໍ? ຄະຫະບໍດີບຸດ, ຈົ່ງຮູ້ວ່າ ທິດທັງຫົກເຫຼົ່ານີ້ມີຢູ່ຄື. ຈົ່ງຮູ້ວ່າ ມານດາບິດາເປັນປຸຣັດຖິມະທິສະ ທິດເບື້ອງໜ້າ. ຈົ່ງຮູ້ວ່າ ອາຈານເປັນທັກຂິນະທິສະ ທິດເບື້ອງຂວາ. ຈົ່ງຮູ້ວ່າ ບຸດພັນລະຍາ ເປັນປັດສິມະທິສະ ທິດເບື້ອງຫຼັງ. ຈົ່ງຮູ້ວ່າ ມິດສະຫາຍເປັນອຸດຕະລະທິສະ ທິດເບື້ອງຊ້າຍ. ຈົ່ງຮູ້ວ່າທາດກຳມະກອນເປັນເຫດທີ່ມາທິສະ ທິດເບື້ອງຕ່ຳ. ຈົ່ງຮູ້ວ່າສະມະນະພາມເປັນອຸປະລິມາທິສະ ທິດເບື້ອງເທິງ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງໜ້າ. ຄະຫະບໍດີບຸດທິດເບື້ອງໜ້າຄື ມານດາບິດາ ອັນບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ເພິ່ນລ້ຽງເຮົາມາແລ້ວ ຮູ້ຈັກລ້ຽງເພິ່ນຕອບ. ສອງ ເຮົາຈັກເຮັດວຽກຂອງທ່ານ. ສາມ ເຮົາຈັກດຳລົງວົງຕະກຸນ. ສີ່ ເຮົາຈັກປະພຶດຕົນໃຫ້ສົມເປັນທາຍາດ. ຫ້າ ເມື່ອເພິ່ນທຳກາລະລ່ວງລັບໄປແລ້ວ ທຳບຸນອຸທິດຫາ. ຄະຫະບໍດີບຸດທິດເບື້ອງໜ້າຄື ມານດາບິດາ ອັນບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະບຸດໂດຍຖານະຫ້າປະການຄື ໜຶ່ງ ຫ້າມບໍ່ໃຫ້ເຮັດຊົ່ວ. ສອງ ໃຫ້ຕັ້ງຢູ່ໃນຄວາມດີ. ສາມ ໃຫ້ສຶກສາສິລະປະ. ສີ່ ໃຫ້ມີຄູ່ຄອງທີ່ເໝາະສົມ. ຫ້າ ມອບມໍລະດົກໃຫ້ເມື່ອສົມຄວນແກ່ເວລາ. ເມື່ອເປັນດັ່ງນີ້ ທິດເບື້ອງໜ້ານັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຂວາ. ຄະຫະບໍດີບຸດທິດເບື້ອງຂວາຄື ຄູອາຈານ ອັນສິດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ໂດຍການລຸກຂຶ້ນຢືນຮັບ. ສອງ ໂດຍການເຂົ້າໄປຄອຍຮັບໃຊ້. ສາມ ໂດຍການເຊື່ອຟັງຢ່າງຍິ່ງ. ສີ່ ໂດຍການອຸປະຖາກກິດຈະການຕ່າງໆ. ຫ້າ ໂດຍການສຶກສາສິລະປະວິທະຍາໂດຍເຄົາລົບ. ຄະຫະບໍດີບຸດທິດເບື້ອງຂວາຄືອາຈານ ອັນສິດຄວນປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສິດໂດຍຖານະຫ້າປະການຄື ໜຶ່ງ ແນະນຳໃນທາງທີ່ດີ. ສອງ ໃຫ້ສຶກສາດີ. ສາມ ບອກສິລະປະວິທະຍາໂດຍບໍ່ປິດບັງ. ສີ່ ເຮັດໃຫ້ເປັນທີ່ຮູ້ຈັກໃນມິດສະຫາຍ. ຫ້າ ກະທຳການຄຸ້ມຄອງໃນທິດຕ່າງໆ. ເມື່ອເປັນດັ່ງນີ້ ທິດເບື້ອງຂວານັ້ນເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຫຼັງ. ຄະຫະບໍດີບຸດທິດເບື້ອງຫຼັງຄືພັນລະຍາ ອັນສາມີຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ໂດຍການຍົກຍ້ອງ. ສອງ ໂດຍການບໍ່ດູໝິ່ນ. ສາມ ໂດຍການບໍ່ປະພຶດນອກໃຈ. ສີ່ ໂດຍການມອບຄວາມເປັນໃຫຍ່ໃນໜ້າທີ່ໃຫ້. ຫ້າ ໂດຍການໃຫ້ເຄື່ອງປະດັບ. ຄະຫະບໍດີບຸດທິດເບື້ອງຫຼັງຄືພັນລະຍາ ເມື່ອສາມີປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສາມີໂດຍຖານະຫ້າປະການຄື ໜຶ່ງ ຈັດແຕ່ງວຽກງານໃຫ້ດີ. ສອງ ຊ່ວຍເຫຼືອຍາດພີ່ນ້ອງຂອງສາມີ. ສາມ ບໍ່ປະພຶດນອກໃຈ. ສີ່ ຮັກສາຊັບທີ່ສາມີຫາມາໄດ້. ຫ້າ ດຸໝັ່ນຂະຫຍັນຂັນແຂງໃນວຽກງານທັງຫຼາຍ. ເມື່ອເປັນດັ່ງນີ້ ທິດເບື້ອງຫຼັງນັ້ນເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຊ້າຍ. ຄະຫະບໍດີບຸດທິດເບື້ອງຊ້າຍ ຄືມິດສະຫາຍ ອັນກຸນລະບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ໂດຍການຊ່ວຍເຫຼືອ. ສອງ ໂດຍການເວົ້າຈາທີ່ອ່ອນໂຍນ. ສາມ ໂດຍການປະພຶດທີ່ເປັນປະໂຫຍດ. ສີ່ ໂດຍການວາງຕົນສະເໝີກັນ. ຫ້າ ໂດຍການບໍ່ກ່າວຄຳອັນເປັນສິ່ງທີ່ເຮັດໃຫ້ແຕກກັນ. ຄະຫະບໍດີບຸດທິດເບື້ອງຊ້າຍຄື ມິດສະຫາຍອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດໂດຍຖານະຫ້າປະການຄື ໜຶ່ງ ຮັກສາມິດຜູ້ປະໝາດແລ້ວ, ສອງ ຮັກສາຊັບຂອງມິດຜູ້ປະໝາດແລ້ວ, ສາມ ເປັນທີ່ຕັ້ງແກ່ມິດເມື່ອມີໄພ, ສີ່ ບໍ່ຖິ້ມມິດໃນຍາມມີອັນຕະລາຍ, ຫ້າ ນັບຖືສະມາຊິກໃນວົງຕະກຸນຂອງມິດ. ເມື່ອເປັນດັ່ງນີ້, ທິດເບື້ອງຊ້າຍນັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຕ່ຳ. ຄະຫະບໍດີບຸດທິດເບື້ອງຕ່ຳຄື ທາດກຳມະກອນ ອັນກຸນລະບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ໂດຍການໃຫ້ເຮັດວຽກຕາມກຳລັງ, ສອງ ໂດຍການໃຫ້ອາຫານ ແລະ ລາງວັນ, ສາມ ໂດຍການຮັກສາພະຍາບານໃນຍາມເຈັບໄຂ້, ສີ່ ໂດຍການແບ່ງອາຫານທີ່ເຂົາບໍ່ເຄີຍໄດ້ກິນໃຫ້, ຫ້າ ໂດຍການປ່ອຍໃຫ້ພັກວຽກຕາມສະໄໝ. ຄະຫະບໍດີບຸດທິດເບື້ອງຕ່ຳຄືທາດກຳມະກອນ ອັນເຈົ້ານາຍປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະເຈົ້ານາຍໂດຍຖານະຫ້າປະການຄື ໜຶ່ງ ເປັນຜູ້ລຸກຂຶ້ນເຮັດວຽກກ່ອນເຈົ້ານາຍ, ສອງ ເລີກວຽກລຸກຫຼັງເຈົ້ານາຍ, ສາມ ຖືເອົາແຕ່ຂອງທີ່ເຈົ້ານາຍໃຫ້, ສີ່ ເຮັດວຽກໃຫ້ດີທີ່ສຸດ, ຫ້າ ນຳກຽດຕິຄຸນຂອງເຈົ້ານາຍໄປເລົ່າລື. ເມື່ອເປັນດັ່ງນີ້, ທິດເບື້ອງຕ່ຳນັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງເທິງ. ຄະຫະບໍດີບຸດທິດເບື້ອງເທິງນັ້ນ ຄືສະມະນະພາມ ອັນກຸນລະບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ໂດຍເມດຕາກາຍະກຳ, ສອງ ໂດຍເມດຕາວະຈີກຳ, ສາມ ໂດຍເມດຕາມະໂນກຳ, ສີ່ ໂດຍການບໍ່ປິດປະຕູ, ຫ້າ ໂດຍການຄອຍຖວາຍອາມິດສະທານ. ຄະຫະບໍດີບຸດທິດເບື້ອງເທິງຄືສະພາມ ອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດໂດຍຖານະຫົກປະການຄື ໜຶ່ງ ສອນບໍ່ໃຫ້ເຮັດບາບ, ສອງ ໃຫ້ຕັ້ງຢູ່ໃນຄວາມດີ, ສາມ ອະນຸເຄາະໂດຍໃຈອັນດີງາມ, ສີ່ ໃຫ້ຟັງໃນສິ່ງທີ່ບໍ່ເຄີຍໄດ້ຟັງ, ຫ້າ ບອກສອນສິ່ງທີ່ເຄີຍຟັງມາແລ້ວໃຫ້ແຈ່ມແຈ້ງເຖິງທີ່ສຸດ, ຫົກ ບອກທາງສະຫວັນໃຫ້. ເມື່ອເປັນດັ່ງນີ້, ທິດເບື້ອງເທິງນັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ຄວາມບໍ່ມີໂລກເປັນບາບຢ່າງຍິ່ງ, ຄວາມສັນໂດດເປັນຊັບຢ່າງຍິ່ງ, ຄວາມຄຸ້ນເຄີຍກັນເປັນຍາດຢ່າງຍິ່ງ, ນິບພານເປັນສຸກຢ່າງຍິ່ງ. ຄາລະວາດສັນເລີດ.